ມາຕາມຄວາມຮຽກຮ້ອງຕ້ອງການຂອງ FC ອີກແລ້ວ. ສຳລັບເມນູນີ້ ແລະ ຮ້ານນີ້ຫັ້ນ FC ຂໍມາຫຼາຍ ບອກວ່າຮ້ານປີ້ງຈີນໜ້າທະນາຄານພັດທະນາລາວ. ເຮົາເອງກໍເລີຍຈັດໃຫ້ຕາມຄຳຂໍຂອງເພິ່ນຊະ. ມາແລ້ວເດີທຸກຄົນເດີ ມາຊີມເອົາເດີ. ຢ່າລືມເຂົ້າມາເບິ່ງວິດີໂອເຮົາເດີ. ໃນເມື່ອທີ່ FC ຂໍມາ ເຮົາກໍຈັດໃຫ້ແລ້ວທຸກຄົນເນາະ. ແຕ່ວ່າແລກກັນເດີ ມາເບິ່ງວິດີໂອເຮົາດ້ວຍຄ່ະ. ຄວາມຈິງແລ້ວຮ້ານປີ້ງຈີນຮ້ານນີ້ ເຮົາພະຍາຍາມມາປະມານສາມສີ່ເທື່ອແລ້ວທຸກຄົນ ແຕ່ມາຍາມໃດເພິ່ນກໍຍັງບໍ່ເປີດຮ້ານ. ເພາະວ່າໂມງທີ່ເຮົາມານັ້ນປະມານ 4 ໂມງຫາ 5 ໂມງ ແຕ່ຮ້ານເພິ່ນແມ່ນເປີດປະມານ 6 ໂມງ ຫຼື 6 ໂມງເຄິ່ງເດີ. ເປີດໄປຈົນພຸ້ນລະທຸກຄົນ 12 ໂມງ ຫຼື 1 ໂມງພຸ້ນລະ. ຖ້າມື້ໃດປີ້ງເພິ່ນເບິດໄວ ເພິ່ນກໍຈະປິດໄປ. ໃຜທີ່ບໍ່ສະດວກມາກິນຢູ່ຮ້ານກໍສາມາດສັ່ງກັບບ້ານໄດ້. ເພິ່ນໜ້າຈະມີລາຍເດີສ່ວນໂຕກັນຢູ່ ແຕ່ຖ້າບໍລິເວນໃກ້ຄຽງແມ່ນເພິ່ນໜ້າຈະສົ່ງໃຫ້ຟຣີຢູ່ທຸກຄົນ. ບໍ່ແນ່ໃຈວ່າຊື່ໂພງຊື່ເພຈເພິ່ນແນວໃດເດີທຸກຄົນເດີ ໄປຄົ້ນກັນເອງນະ. ຫຼືວ່າຖ້າເຈົ້າຂອງຮ້ານເພິ່ນຜ່ານໄປມາເຫັນຄລິບນີ້ ແມ່ນສາມາດເຂົ້າມາຝາກຊ່ອງທາງການຕິດຕໍ່ໄວ້ໃຫ້ແດ່ເດີ ເພື່ອມີ FC ເພິ່ນຢາກສັ່ງຈະໄດ້ສັ່ງງ່າຍຂຶ້ນ ເພາະວ່າມື້ນັ້ນເຮົາກໍລືມຖາມຂໍ້ມູນຕິດຕໍ່ໃຫ້. ສຳລັບປີ້ງຈີນເພິ່ນແມ່ນເຮົາບໍ່ແນ່ໃຈວ່າໄມ້ 2000 ຫຼື 3000 ນີ້ບໍ່ເລີ່ມຕົ້ນນະທຸກຄົນ. ໜ້າຈະເລີ່ມຕົ້ນໄມ້ລະ 3000 ນີ້ແຫຼະ. ໃຜເຄີຍໄດ້ມາລອງກິນລອງຊີມບໍ່ແດ່ທຸກຄົນ ຮ້ານປີ້ງຈີນຮ້ານນີ້ນະ ຄອມເມັນບອກກັນແດ່ເດີວ່ານ້ຳຈູນນ້ຳແຈ່ວເພິ່ນເປັນອັນໃດແຊບບໍ່. ເພາະວ່າເຫັນຄອມເມັນຄ່ອນຂ້າງຫຼາຍຫັ້ນນະທຸກຄົນ ວ່າຮ້ານນີ້ນະແຊບ. ເຮົາເອງກໍບໍ່ເຄີຍມາຈັກເທື່ອເນາະ. ຮ້ານເພິ່ນໜ້າຈະເປີດໄດ້ປະມານຈັກ 3 ເດືອນແລ້ວບໍ່ຈັກທີ່ເພິ່ນເວົ້ານັ້ນນະ. ຮ້ານເພິ່ນມັນຈະມີແຕ່ປີ້ງຢ່າງດຽວເດີທຸກຄົນເດີ ຈະບໍ່ໄດ້ມີຈຸ້ມ. ເຮົາເອງກໍບໍ່ແນ່ໃຈວ່າເພິ່ນໃຫ້ນັ່ງກິນຢູ່ໜ້າຮ້ານບໍ່ທຸກຄົນ ແຕ່ວ່າເຫັນຕັ້ງປະມານຊຸດໜຶ່ງສອງຊຸດ. ມາເບິ່ງໃນສ່ວນນ້ຳຈິ້ມທຸກຄົນ ເຂັ້ມຂຸ້ນແທ້ ເຂັ້ມຂຸ້ນບ້າທຸກຄົນ. ຈະເປັນຕາແຊບ. ຕອນນີ້ພາກສຽງໄປແລ້ວກໍນ້ຳລາຍໄຫຼຍ້ອຍໄປນຳແລ້ວພີ່ນ້ອງເອີຍ. ເປັນຕາແຊບເປັນຕານົວຄັກທຸກຄົນ. ສີສັນຈັ່ງແມ່ນເຈີດຈ້າດແຮງ. ມາລອງກິນເບິ່ງເດີທຸກຄົນວ່າແຊບຕາມຄຳລ່ຳລືຢູ່ບໍ່. ພໍຈະຊີມເຂົ້າໄປເທົ່ານັ້ນນະທຸກຄົນ ຕາເສີຕາກໍເນາະ ກະແຊບສົມຄຳລ່ຳລືຂອງເພິ່ນຢູ່ໃດ໋ທຸກຄົນ. ຢ່າລືມມາລອງກິນລອງຊີມຕາມຣີວິວເຮົາແດ່ເດີ. ມື້ນີ້ແບບວ່າເປັນອາການບໍ່ສູງນະທຸກຄົນ ຢາກກິນແນວເຜັດໆ ຈ້າດໆ ວ່າຊັ້ນ ກໍເລີຍຄິດຫຍັງບໍ່ອອກນອກຈາກປີ້ງຈີນ. ສຳລັບຮ້ານປີ້ງຈີນນີ້ ຖ້າ FC ຄົນໃດຮູ້ຈັກບ່ອນໃດແດ່ຫັ້ນ ກໍແນະນຳມາແດ່ເດີທຸກຄົນເດີ ເຮົາຈະໄປຣີວິວ. ຊ່ວງນີ້ເຮົາກໍໄດ້ເພິ່ງພາອາໄສ FC ເພາະລຳພັງເຮົາເອງນະ ຄືຊິບໍ່ໄດ້ຮູ້ຮ້ານອາຫານຫຼາຍປານນີ້. ຕ້ອງຂອບໃຈທຸກຄົນເດີ ທີ່ເຂົ້າມາເບິ່ງວິດີໂອ ແລ້ວກໍແນະນຳຮ້ານນີ້ຮ້ານນັ້ນໃຫ້.